ເຈົ້າ ສະບາຍດີທຸກໆຄົນ. ສຳລັບມື້ນີ້ຂ້າພະເຈົ້າກະຈະມາແນະນຳໃຫ້ທຸກໆຄົນຮູ້ກ່ຽວກັບວິທີເອີ້ນວ່າ ເຮົາຈະ remove ເນາະ ຫຼືວ່າເອົາໝູ່ຄູ່ທີ່ວ່າບໍ່ໄດ້ connection ກັບເຮົາຫັ້ນ ອອກໄປຈາກເຟສບຸກຂອງເຮົາໄດ້ແນວໃດເນາະ ຂັ້ນຕອນງ່າຍໆເລີຍ. ຄືຈຸດປະສົງຂອງການທີ່ວ່າ remove friend ນີ້ແມ່ນຫຍັງ? ດັ່ງທີ່ທຸກຄົນຮັບຮູ້ກັນເນາະ ຄືຢູ່ໃນເຟສບຸກຂອງເຮົາຈະມີໝູ່ທັງໝົດຢູ່ 5,000 ຄົນເນາະ. ເພາະສະນັ້ນ ຖ້າວ່າໃນກໍລະນີທີ່ວ່າໝູ່ຂອງເຮົາເຕັມ 5,000 ຄົນແລ້ວ ເຮົາຈະບໍ່ສາມາດທີ່ວ່າຈະແອັດບຸກຄົນອື່ນເຂົ້າມາໃນເຟສບຸກຂອງເຮົາໄດ້. ເພາະສະນັ້ນ ມື້ນີ້ເຮົາຈະມາຄັດເລືອກສຳລັບໃຜທີ່ວ່າບໍ່ໄດ້ມີການ connection ຂອງເຮົາຫັ້ນອອກເນາະ ເພື່ອວ່າເຮົາຈະໃຫ້ແອັດເອົາຜູ້ໃໝ່ຫັ້ນເຂົ້າມາ. ໂອເຄເນາະ ເຮົາຈະມາເລີ່ມຂັ້ນຕອນງ່າຍໆກັນເລີຍ ກໍຄືອັນດັບທີໜຶ່ງເນາະ ແມ່ນວ່າໃຫ້ທຸກຄົນເຂົ້າໄປໃນເຟສບຸກຂອງທຸກຄົນກ່ອນເນາະ. ດັ່ງທີ່ຂ້າພະເຈົ້ານີ້ກໍເຂົ້າໄປໃນເຟສບຸກຂອງຂ້າພະເຈົ້າເນາະ ໂອເຄ ຕ່າງໆເນາະ. ຄືສຳລັບເຟສບຸກຂອງຂ້າພະເຈົ້າປັດຈຸບັນນີ້ກໍມີຢູ່ 4,873 ເນາະ ກໍເກືອບຈະເຕັມແລ້ວ. ຂັ້ນຕອນທີໜຶ່ງເນາະ ແມ່ນໃຫ້ເຂົ້າໄປເຟສບຸກ. ຂັ້ນຕອນທີສອງເນາະ ແມ່ນວ່າໃຫ້ເຮົາເຂົ້າໄປກູເກີເນາະ. ອີກໜ້ອຍໜຶ່ງເນາະ ຂໍແນະນຳກ່ອນ ສຳລັບເອີ້ນວ່າເວັບບຣາວເຊີເນາະ ທີ່ເຮົາເປີດໜ້າຕ່າງຕົວນີ້ຂຶ້ນມາ ແມ່ນໃຫ້ເຮົາໃສ່ກູເກີໂຄຣມເນາະ. ນີ້ເນາະ ແມ່ນຮູບພາບຕົວນີ້ນີ້ ກູເກີໂຄຣມເດີ. ຄັນເຮົາກູເກີໂຄຣມ ຫຼືວ່າໄຟຟອກ ອາດຈະໄດ້ເບິດເລີຍເນາະ ແຕ່ວ່າອັນອື່ນນີ້ອາດຈະບໍ່ແນ່ ຄືຂ້າພະເຈົ້າກໍໃສ່ກູເກີໂຄຣມເນາະ. ເວລາເຮົາ ໂອເຄ ຂັ້ນຕອນຕໍ່ໄປເລີຍ ເວລາທີ່ວ່າເຮົາເຂົ້າມາກູເກີແລ້ວ ໃຫ້ເຮົາພິມເນາະ ເອີ້ນວ່າ friend remover ກໍໄດ້. ມາປຶບ ແລ້ວມັນຈະຂຶ້ນມາຕົວນີ້ ເອີ້ນວ່າ Friend Remover Pro ເນາະ. ໂອເຄ ທຸກຄົນເຫັນບໍ່? ຖ້າວ່າທຸກຄົນເຫັນແລ້ວ ທຸກຄົນຄລິກເຂົ້າໄປຕໍ່ເລີຍເນາະ. ເວລາທີ່ເຮົາຄລິກເຂົ້າມາແລ້ວ ມັນຈະມີໜ້າຕ່າງຕົວນີ້ຂຶ້ນມາເນາະ ແລ້ວໃຫ້ທຸກຄົນຄລິກເຂົ້າໄປ Add to Chrome ເນາະ. ປຶບ ແລ້ວມັນຈະຂຶ້ນວ່າ Cancel ບໍ່ ຫຼືວ່າ Add Extension ເນາະ ແມ່ນໃຫ້ເຮົາແອັດໄອຄອນຕົວນີ້ເຂົ້າ ປຶບ ເວລາແອັດແລ້ວເຫັນບໍ່? ເຮົາແອັດແລ້ວປຶບ ມັນຈະຂຶ້ນໄອຄອນຕົວນີ້ຂຶ້ນມາ ທຸກຄົນເຫັນບໍ່ເນາະ? ຖ້າວ່າທຸກຄົນເຫັນແລ້ວ ມີແຕ່ເຮົາ ຂັ້ນຕອນທີສາມ ເຮົາຈະຄລິກເຂົ້າໄປນີ້ເລີຍເນາະ. ຄືໃນນີ້ເນາະ ຕົວນີ້ມັນຂຶ້ນມາ ມັນຈະບອກວ່າຈຳນວນໝູ່ຂອງເຮົາທີ່ວ່າເຮົາມີຢູ່ໃນເຟສບຸກຂອງເຮົາປະມານເທົ່າໃດ ແລ້ວຕົວນີ້ແມ່ນຄວາມໝາຍວ່າບຸກຄົນໝູ່ຂອງເຮົາຕ່າງໆເນາະ ສຳລັບໃຜທີ່ວ່າຢູ່ອັນດັບຕົ້ນໆ ແມ່ນຄວາມໝາຍທີ່ວ່າບຸກຄົນດັ່ງກ່າວແມ່ນວ່າເຮົາໄດ້ມີການ connection ຫຼາຍທີ່ສຸດ ໄດ້ໂອ້ລົມ ໄດ້ຄອມເມັນ ກົດໄລ ກົດແຊຫຍັງຕ່າງໆ ເຟສບຸກເຂົາເຈົ້າ ເພາະສະນັ້ນມັນຈະຂຶ້ນມາໃຫ້ຫຼາຍທີ່ສຸດເນາະ. ແຕ່ວ່າສຳລັບກົງກັນຂ້າມ ບຸກຄົນທີ່ວ່າຢູ່ທ້າຍໆສຸດເນາະ ບຸກຄົນຢູ່ທ້າຍໆສຸດ ແມ່ນບຸກຄົນທີ່ວ່າເກືອບວ່າຈະແບບ connection ກັບເຮົາໜ້ອຍເນາະ ຫຼືອາດຈະແບບບໍ່ຄ່ອຍໄດ້ connection ກັບເຮົານັ້ນເອງ. ເພາະສະນັ້ນ ຖ້າກໍລະນີວ່າເຟສບຸກເຮົາເຕັມເນາະ ເຮົາຈະລຶບເອົາບຸກຄົນດັ່ງກ່າວຢູ່ທ້າຍສຸດນີ້ອອກເນາະ. ຕົວຢ່າງຄືໃນນີ້ ຂ້າພະເຈົ້າຈະລຶບເອົານາງສາວງາມແດນຈຳປາເດີ ຂ້າພະເຈົ້າກໍຄລິກເຂົ້າໄປ ປຶບ ຕໍ່ມາຂ້າພະເຈົ້າກໍ remove friend ອອກ ກໍຄື remove ນາງສາວງາມແດນຈຳປານີ້ອອກຈາກເຟສບຸກຂອງຂ້າພະເຈົ້ານັ້ນເອງເນາະ. ແລ້ວມັນກໍຖາມວ່າ Are you sure to want to remove this friend ເນາະ ເຮົາກໍ sure ເນາະ remove ອອກ. ອັນນີ້ມັນກໍຖາມວ່າແຊບໍ່ ຄັນເຮົາບໍ່ແຊ ເຮົາກໍກົດໄລ ໂອເຄ ແລ້ວກໍແລ້ວ ແລ້ວເຮົາກໍ try again ເນາະ. ດຽວເຮົາມາສັງເກດເບິ່ງເນາະ ກໍຖືວ່າຂັ້ນຕອນນີ້ກໍຖືວ່າເສັດແລ້ວ ຈົບແລ້ວເນາະ. ແລ້ວເຮົາມາສັງເກດເບິ່ງຢູ່ນີ້ ຈຳນວນໝູ່ຄູ່ຂອງເຮົາຢູ່ໃນນີ້ ມັນກໍຈະຫຼຸດລົງເນາະ ສຳລັບໃຜທີ່ແບບວ່າທີ່ເຮົາ remove ອອກຫວ່າງໜຶ່ງນີ້ເນາະ. ເຫັນບໍ່? ຖືວ່າສາວງາມແດນຈຳປາກໍຈະເບິດໄປເນາະ. ກໍຊິມີສ່ຳນີ້ງ່າຍໆ ເຫັນບໍ່? ເຕັກນິກງ່າຍໆເລີຍ ທຸກຄົນສາມາດແບບເອົາໄປນຳໃຊ້ໄດ້ ໂດຍບໍ່ຈຳເປັນເຮົາຈະຕ້ອງມາແບບມາຄົ້ນຫາວ່າ ໂອ້ ຜູ້ນີ້ເຮົາບໍ່ມັກ ແບບໄປຊອກຫາແຕ່ລະຄົນລະຄົນ. ອັນນີ້ເປັນວິທີງ່າຍໆ ກໍຫວັງວ່າທຸກຄົນຈະເອົາເຄັດລັບຕົວນີ້ເອົາໄປໃຊ້ໃນການໃຊ້ເຟສບຸກຂອງທ່ານ ໃຫ້ເຟສບຸກຂອງທ່ານນັ້ນມີຄວາມສະດວກຂຶ້ນຕື່ມເນາະ. ກະຈົບກັນເທົ່ານີ້ເນາະ ບາຍບາຍ ຫວັງວ່າຈະໄດ້ພົບກັນໃໝ່ຢູ່ໃນຄລິບໜ້າ. ສະບາຍດີ.